ລາວສາມາດກູ້ຄືນຊັບສິນທີ່ໄດ້ຈາກການສໍ້ລາດບັງຫຼວງ 200 ກວ່າຕື້ກີບ. ທ່ານ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ມີຄວາມເຫັນເນື່ອງໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນ ຄົບຮອບ 22 ປີ ວັນທີ 9 ທັນວາ 2003 ເຖິງວັນທີ 9 ທັນວາ 2025 ເຊິ່ງເປັນວັນທີ່ມີຄວາມໝາຍສຳຄັນສຳລັບທຸກປະຊາຊາດໃນໂລກ ກໍຄືຕໍ່ປະເທດເຮົາ. ບັນຫາການສໍ້ລາດບັງຫຼວງເກີດຂຶ້ນໃນກົງຈັກການຈັດຕັ້ງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງທີ່ຮ້າຍແຮງຕໍ່ການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະແມ່ນເປັນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີກໍຕາມ, ສາມາດບັ່ນທອນປະສິດທິພາບຂອງອົງການອຳນາດລັດ, ກໍຄືຕໍ່ສະຖຽນລະພາບທາງດ້ານການເມືອງຂອງປະເທດໜຶ່ງໆ. ເນື່ອງຈາກການສໍ້ລາດບັງຫຼວງເປັນບັນຫາທີ່ສາມາດເກີດຂຶ້ນໃນທຸກປະເທດ ແລະ ເງື່ອນໄຂປັດຈຸບັນ, ບັນຫານີ້ກາຍເປັນໜຶ່ງໃນອາດຊະຍາກຳທີ່ສາມາດເປັນເຄືອຂ່າຍລະຫວ່າງປະເທດ. ດັ່ງນັ້ນ, ປະຊາຄົມສາກົນຈຶ່ງມີຄວາມຈຳເປັນຕ້ອງຄົ້ນຄວ້າສ້າງຂອບກົດໝາຍສາກົນໃຫ້ເປັນບ່ອນອີງໃນການຮ່ວມມືສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຈາກນັ້ນອົງການສະຫະປະຊາຊາດໄດ້ອອກມະຕິ 55/61 ໃນປີ 2000 ກຳນົດຄວາມຈຳເປັນໃນການສ້າງກົດໝາຍສາກົນ ແລະ ສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານການສໍ້ລາດບັງຫຼວງ ຈຶ່ງໄດ້ຖືກຮັບຮອງຢ່າງເປັນເອກະສັນໃນປີ 2002 ແລະ ໄດ້ເລີ່ມເປີດໃຫ້ປະເທດຕ່າງໆລົງນາມເຂົ້າເປັນພາຄີໃນປີ 2003. ສຳລັບ ສປປ ລາວ ແມ່ນໄດ້ລົງນາມໃນປີ 2003 ແລະ ໄດ້ໃຫ້ສັດຕະຍາບັນໃນປີ 2009. ສຳລັບຢູ່ປະເທດເຮົາ, ການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນ ປະຈຳປີ 2025 ນີ້ ແມ່ນພາຍໃຕ້ຄຳຂວັນ ສາມັກຄີກັບປະຊາຄົມໂລກ, ຮ່ວມໃຈກັບໄວໜຸ່ມ, ຕ້ານການສໍ້ລາດບັງຫຼວງ. ສປປ ລາວ ພວກເຮົາ ຍາມໃດກໍເຫັນໄດ້ໄພອັນຕະລາຍຮ້າຍແຮງ, ເອົາໃຈໃສ່ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍໄດ້ມີການກຳນົດນະໂຍບາຍ ແລະ ຍຸດທະສາດຕ້ານການສໍ້ລາດບັງຫຼວງ, ໄດ້ກຳນົດທີ່ຕັ້ງ, ພາລະບົດບາດຂອງອົງການກວດກາແຫ່ງລັດເຂົ້າໃນລັດຖະທຳມະນູນ, ໄດ້ປັບປຸງກົດໝາຍວ່າດ້ວຍກວດກາລັດ, ກົດໝາຍຕ້ານການສໍ້ລາດບັງຫຼວງ, ໄດ້ກຳນົດມາດຕະການລົງໂທດໃນປະມວນກົດໝາຍອາຍາ, ກົດໝາຍ ແລະ ນິຕິກຳລຸ່ມກົດໝາຍທີ່ກ່ຽວຂ້ອງອື່ນໆ. ຜ່ານການເຄື່ອນໄຫວວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງ 5 ປີຜ່ານມາ, ຍາດໄດ້ຜົນສຳເລັດຫຼາຍດ້ານ, ເປັນຕົ້ນແມ່ນ ໄດ້ສຳເລັດການຄົ້ນຄວ້າສ້າງ ແລະ ປັບປຸງນິຕິກຳ, ອອກວາລະສານກວດກາ, ໄດ້ຮັບຕ້ອນ ແລະ ໃຫ້ຄຳປຶກສາແກ່ປະຊາຊົນ, ຮັບ ແລະ ຄົ້ນຄວ້າຄຳຮ້ອງຂອງປະຊາຊົນ, ກວດກາບໍລິຫານລັດ, ໂດຍສະເພາະກວດກາບັນດາໂຄງການລົງທຶນລັດ, ກວດກາການຂຸດຄົ້ນ ແລະ ສົ່ງອອກແຮ່ທາດ, ກວດກາການນຳໃຊ້ກອງທຶນທາງ, ກວດກາກ່ຽວກັບການຄຸ້ມຄອງ ແລະ ນຳໃຊ້ເຂດເສດຖະກິດພິເສດ, ກວດກາໂຄງການປັບປຸງກໍ່ສ້າງລະບົບນ້ຳປະປານະຄອນຫຼວງ, ກວດກາການນຳເຂົ້ານ້ຳມັນເຊື້ອໄຟທີ່ຍົກເວັ້ນພາສີ, ກວດກາການຄຸ້ມຄອງ ແລະ ນຳໃຊ້ເງິນກູ້ຢືມຂອງລັດຖະບານ, ກວດການຳເຂົ້າ ແລະ ຄຸ້ມຄອງສານເຄມີ, ກວດກາຖານລາຍຮັບຫົວໜ່ວຍທຸລະກິດ, ກວດກາການອອກໃບຕາດິນ ແລະ ການເສຍພາສີດິນ, ກວດກາການນຳເຂົ້າພາຫະນະ, ຕິດຕາມຊຸກຍູ້ການຈ່າຍຄ່າຊົດເຊີຍໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ. ຊຶ່ງຜ່ານການກວດກາເຫັນໄດ້ວ່າ ການລະເມີດລະບຽບກົດໝາຍໃນລະດັບຕ່າງໆ ອັນນຳໄປເຖິງການດັດແກ້ມູນຄ່າໂຄງການລົງທຶນຕ່າງໆຂອງລັດໄດ້ 4,000 ກວ່າຕື້ກີບ. ນອກນັ້ນຍັງໄດ້ເຄື່ອນໄຫວວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ໂດຍສຸມໃສ່ການໂຄສະນາເຜີຍແຜ່, ບັນຍາຍເອກະສານກ່ຽວກັບການຕ້ານ, ໄດ້ດຳເນີນການສືບສວນສອບສວນ 18 ເປົ້າໝາຍ, ມີຜູ້ກ່ຽວຂ້ອງ 324 ຄົນ, ສືບສວນສອບສວນສຳເລັດ 13 ເປົ້າໝາຍ, ຜູ້ກ່ຽວຂ້ອງ 312 ຄົນ, ສະຫຼຸບສົ່ງໄອຍະການແລ້ວ 86 ຄົນ, ສານຕັດສິນແລ້ວ 23 ຄົນ, ແກ້ໄຂທາງບໍລິຫານ 207 ຄົນ, ສາມາດເກັບກູ້ຊັບສິນເງິນຄຳຄືນໃຫ້ລັດຈຳນວນ 223 ກວ່າຕື້ກີບ. ທິດທາງເຄື່ອນໄຫວ 5 ປີຕໍ່ໜ້າ, ດັ່ງທີ່ຮູ້ກັນແລ້ວ, ປາກົດການສໍ້ລາດບັງຫຼວງໃນກົງຈັກ ແລະ ຖັນແຖວເຈົ້າໜ້າທີ່ລັດຂອງປະເທດເຮົາປັດຈຸບັນ ຍັງເປັນປາກົດການແຜ່ຫຼາຍ, ສັງຄົມໃຫ້ຄວາມສົນໃຈຫຼາຍ, ຈຶ່ງເຫັນໄດ້ຄວາມຈຳເປັນທີ່ອົງການກວດກາ, ຄະນະພັກ, ອຳນາດການປົກຄອງທຸກຂັ້ນ ຕ້ອງເພີ່ມທະວີການເຄື່ອນໄຫວກວດກາ, ແກ້ໄຂຢ່າງຈິງຈັງໃນຕໍ່ໜ້າ. ໂດຍປະຕິບັດຕາມຄຳຂວັນ ກວດກາທົ່ວເຖິງ, ເລິກເຊິ່ງ, ໂປ່ງໃສ, ແກ້ໄຂບັນຫາຖືກຕ້ອງ, ເດັດຂາດ, ທັນການ ແລະ ເປັນທຳ, ຂໍຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າ, ລວມທັງຊາວໜຸ່ມເຍົາວະຊົນລາວທັງຫຼາຍ ຈົ່ງຮ່ວມໃຈກັນເຂົ້າຮ່ວມການກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ສ້າງສັງຄົມລາວໃຫ້ມີຄວາມປອດໃສ, ເພື່ອຮັບປະກັນໃຫ້ແກ່ການພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ, ຊີວິດການເປັນຢູ່ຂອງປະຊາຊົນນັບມື້ດີຂຶ້ນໄປໜ້າ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.